ປະເທດຊາດໄດ້ຮັບການພັດທະນາບໍ່ຢຸດຢັ້ງ, ແຕ່ມີບາງດ້ານຕ້ອງໄດ້ແກ້ໄຂ. ນັບແຕ່ປະເທດຊາດໄດ້ຮັບການປົດປ່ອຍແຕ່ປີ 1975 ມາເຖິງປັດຈຸບັນ, ເຫັນວ່າພັກລັດຖະບານໄດ້ເອົາໃຈໃສ່ພັດທະນາທຸກດ້ານມາໂດຍຕະຫຼອດ, ໂດຍໃນການພັດທະນານັ້ນ ໄດ້ຖືເອົາຊຸກຍູ້ປະຊາຊົນບັນດາເຜົ່າ ເປັນເຈົ້າການຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດປົກປັກຮັກສາ ແລະ ສ້າງສາພັດທະນາປະເທດ, ເຮັດໃຫ້ຕົວເມືອງ ແລະ ຊົນນະບົດໄດ້ຮັບການພັດທະນາບໍ່ຢຸດຢັ້ງ, ບໍ່ວ່າຈະເປັນຖະໜົນຫົນທາງ, ໂຮງຮຽນ, ສຸກສາລາ, ໄຟຟ້າ, ລະບົບນ້ຳສະອາດຕ່າງໆ ຢູ່ເຂດຫ່າງໄກສອກຫຼີກ, ຄວາມທຸກຍາກໄດ້ຮັບການແກ້ໄຂນັບມື້ຫຼຸດລົງເປັນກ້າວໆ. ຫຼາຍທ່ານໃຫ້ທັດສະນະວ່າ ນັບແຕ່ປີ 1975 ຫາປີ 2022 ຖືວ່າຄົບຮອບ 47 ປີ ແລະ ເຫັນຫຼາຍຢ່າງພັດທະນາຫຼາຍທີ່ສຸດຈາກໜ້າມືເປັນຫຼັງມື, ຈາກເມື່ອກ່ອນ ເປັນປະເທດທີ່ບໍ່ມີຖະໜົນຫົນທາງໄປຮອດໄປເຖິງ, ບໍ່ມີເຂື່ອນໄຟຟ້າ, ແຕ່ມາຮອດດຽວນີ້ ມີຖະໜົນຫົນທາງ, ເຂື່ອນໄຟຟ້າຫຼາຍແຫ່ງ, ເຊິ່ງສາມາດກະຈາຍກະແສໄຟຟ້າສູ່ຊົນນະບົດ ທັງຂາຍໄປຕ່າງປະເທດ. ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການປັບປຸງດີຂຶ້ນ, ເຊິ່ງສະແດງໃຫ້ເຫັນຈາກແຕ່ກ່ອນບໍ່ມີເຮືອນຢູ່ຖາວອນ, ບໍ່ມີລົດລາງພາຫະນະຮັບໃຊ້ຄອບຄົວ, ແຕ່ມາຮອດປັດຈຸບັນ ມີເຮືອນຢູ່ຖາວອນ, ມີລົດລາງຮັບໃຊ້ຄອບຄົວເກືອບວ່າເຄິ່ງໜຶ່ງຂອງຄອບຄົວໃນທົ່ວປະເທດ. ນີ້ແມ່ນຜົນງານແຫ່ງການນຳພາຊີ້ນຳຂອງພັກລັດຖະບານເຮົາ. ແຕ່ແນວໃດກໍດີ, ເຖິງວ່າມີການພັດທະນາດີຂຶ້ນ, ແຕ່ຍັງມີບາງບັນຫາທີ່ຕ້ອງໄດ້ເອົາໃຈໃສ່ພັດທະນາຕື່ມ, ເຊັ່ນ ທາງຫຼວງແຫ່ງຊາດ, ການກໍ່ສ້າງບໍ່ທັນໄດ້ມາດຕະຖານ, ໂດຍເຫັນໄດ້ແຕ່ລະປີຍັງເປ່ເພ, ເປັນຂຸມເປັນບວກ, ເຮັດໃຫ້ການສັນຈອນໄປມາພົບຄວາມຫຍຸ້ງຍາກ. ຂະນະດຽວກັນກໍເຫັນວ່າ ທາງຫຼວງແຫ່ງຊາດຕ້ອງເຮັດໃຫ້ກວ້າງ ຫຼື ເປັນທາງທີ່ໄດ້ມາດຕະຖານແຕ່ເໜືອຮອດໃຕ້. ອີກຈຸດໜຶ່ງ, ການພັດທະນາຢູ່ປະເທດເຮົາສ່ວນຫຼາຍຍັງອາໄສທຶນຕ່າງປະເທດທີ່ກູ້ຢືມ ຫຼື ຕ່າງປະເທດເຂົ້າມາລົງທຶນເອງ ແລ້ວໃຫ້ສຳປະທານ. ໂດຍລວມເບິ່ງຮູບນອກແລ້ວ, ປະເທດເຮົາຈະເລີນແທ້, ແຕ່ເນື້ອແທ້ປະຊາຊົນຈຳນວນໜຶ່ງໄດ້ເງິນມາຈາກການຂາຍດິນດອນ, ບໍ່ແມ່ນຜະລິດມາຂາຍ. ຈຳນວນໜຶ່ງໄປອອກແຮງຢູ່ຕ່າງປະເທດ ແລ້ວເອົາເງິນມາກໍ່ສ້າງເຮືອນຊານ, ການຜະລິດເປັນສິນຄ້າ. ຄິດວ່າມີຈຳນວນໜ້ອຍທີ່ສາມາດເຮັດໄດ້, ທີ່ເປັນໃບໜ້າໃບຕາ ກໍຄືພວກເຮົາມີບໍ່ແຮ່, ບໍ່ຄຳຕ່າງໆ. ຜ່ານມາໄດ້ຂຸດຄົ້ນຫຼາຍ, ແຕ່ການຂຸດຄົ້ນແມ່ນເປັນການລົງທຶນຂອງຕ່າງປະເທດ, ເຂົາເຈົ້າໄດ້ຫຼາຍ ແຕ່ເຮົາໄດ້ໜ້ອຍ. ຊັບໃນດິນເຮົາມີຫຼາຍ, ເຊິ່ງເລື່ອງນີ້ຫຼາຍທ່ານໃຫ້ທັດສະນະວ່າ ຖ້າເປັນໄປໄດ້ ເຮົາລົງມືເຮັດເອງ, ບໍ່ຈຳເປັນໃຫ້ຕ່າງປະເທດມາສຳປະທານຂຸດຄົ້ນ. ເລື່ອງການຜະລິດເປັນສິນຄ້າກໍເຊັ່ນດຽວກັນ. ເມື່ອໃດເຮົາມີສິນຄ້າເປັນຜະລິດຕະພັນຂອງຊາວບ້ານສົ່ງອອກ, ນອກຈາກໄດ້ເງິນມາພັດທະນາແລ້ວ, ຍັງເຮັດໃຫ້ເງິນເຮົາແຂງຄ່າ. ການສຶກສາ, ສາທາລະນະສຸກກໍເຊັ່ນດຽວກັນ. ຂໍໃຫ້ຍົກຄຸນຄ່າ, ຍົກຈັນຍາບັນຂອງພະນັກງານໃຫ້ສູງຂຶ້ນ, ເພື່ອສາມາດສ້າງຄວາມພໍໃຈໃຫ້ແກ່ປະຊາຊົນລາວບັນດາເຜົ່າ. ຍ້ອນມີພັກນຳພາຊີ້ນຳ, ປະເທດຊາດຈຶ່ງໄດ້ພັດທະນາດີຂຶ້ນມາເທົ່າປັດຈຸບັນ, ເຊິ່ງທັດສະນະຂອງທົ່ວສັງຄົມ ເປັນເລື່ອງທີ່ທຸກພາກສ່ວນຂະແໜງການລັດ ຕ້ອງໄດ້ເປັນເຈົ້າການແກ້ໄຂຄວາມບົກຜ່ອງ ເພື່ອປະຕິບັດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງພວກເຮົາໃຫ້ກ້າວໜ້າສີວິໄລໃນອະນາຄົດ. ຂອບໃຈທຸກທ່ານທີ່ຮັບຊົມ. ທ່ານສາມາດຕິດຕາມຂໍ້ມູນຂ່າວສານ ແລະ ສາລະໜ້າຮູ້ຕ່າງໆຂອງພວກເຮົາໄດ້ທຸກແພລດຟອມ ຫຼື ສົນໃຈລົງໂຄສະນາ ສາມາດຕິດຕໍ່ໄດ້ທີ່ເບີນີ້.